ກອງບັນຊາການ ປກສ ເຂດເສດຖະກິດພິເສດສາມຫຼ່ຽມຄຳ ໄດ້ເຜີຍແຜ່ເອກະສານບັນດຳເນີນຊີວິດການເມືອງປະຈຳປີ 2025 ໃນວັນທີ 23 ຕຸລານີ້ ເປັນປະທານໂດຍສະຫາຍ ພັນເອກ ອະນຸສິນ ສັກປະເສີດ ເລຂາຄະນະພັກຮາກຖານ ກອງບັນຊາການ ປກສ ເຂດເສດຖະກິດພິເສດສາມຫຼ່ຽມຄຳ, ມີຄະນະພັກ, ຄະນະກອງບັນຊາການ, ຄະນະໜ່ວຍພັກ, ສະມາຊິກພັກ, ນາຍ ແລະ ພົນຕຳຫຼວດທົ່ວກອງບັນຊາການເຂົ້າຮ່ວມ. ສະຫາຍ ພັນເອກ ອະນຸສິນ ສັກປະເສີດ ໄດ້ເຜີຍແຜ່ເອກະສານຄຳແນະນຳຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ກ່ຽວກັບການຈັດຕັ້ງປະຕິບັດຄຳສັ່ງແນະນຳຂອງຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບ ວ່າໂດຍການເພີ່ມທະວີການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ໃນກຳລັງປ້ອງກັນຄວາມສະຫງົບ, ເຊິ່ງມີຈຸດປະສົງຄາດໝາຍເພື່ອຜັນຂະຫຍາຍ ແລະ ຈັດຕັ້ງປະຕິບັດເນື້ອໃນຄຳສັ່ງແນະນຳຂອງຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບ ແລະ ການຈັດຕັ້ງປະຕິບັດເນື້ອໃນຄຳສັ່ງແນະນຳຂອງຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບ ວ່າດ້ວຍການເພີ່ມທະວີການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ໃຫ້ກຳລັງປ້ອງກັນຄວາມສະຫງົບໃຫ້ຖືກຕ້ອງ, ສອດຄ່ອງ ແລະ ເປັນເອກະພາບໃນທົ່ວກຳລັງປ້ອງກັນຄວາມສະຫງົບ, ແນໃສ່ເຮັດໃຫ້ໜ່ວຍພັກຮູ້ສ້າງແຜນການ, ຮູ້ນຳພາຈັດຕັ້ງປະຕິບັດແຜນການ, ຮູ້ສະຫຼຸບຕີລາຄາການຈັດຕັ້ງປະຕິບັດແຜນການ, ຕີລາຄາຄຸນນະພາບ ແລະ ແບ່ງປະເພດສະມາຊິກພັກ ແລະ ໜ່ວຍພັກ, ແນໃສ່ສ້າງໜ່ວຍພັກໃຫ້ເປັນແກນນຳໃນລະບົບການເມືອງທີ່ເຂັ້ມແຂງຢູ່ຂັ້ນຮາກຖານ ແລະ ມີຄວາມສາມາດພຽງພໍໃນການນຳພາກົມກອງເຮັດສຳເລັດໜ້າທີ່ຂອງຕົນຢ່າງມີປະສິດທິຜົນ. ການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ໃຫ້ປະຕິບັດຕາມຫ້າເນື້ອໃນທີ່ກຳນົດຢູ່ໃນຄຳສັ່ງແນະນຳຂອງຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບ ຄື ດ້ານການເມືອງ, ດ້ານແນວຄິດ, ດ້ານການຈັດຕັ້ງ, ດ້ານແບບແຜນການນຳພາ ແລະ ດ້ານການນຳພາປະຕິບັດໜ້າທີ່ການເມືອງ. ການເປີດບັ້ນດຳເນີນຊີວິດການເມືອງໃນຄັ້ງນີ້ ກໍເພື່ອເຮັດໃຫ້ການກະກຽມດຳເນີນຊີວິດການເມືອງ, ຄັດເລືອກໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2025 ຂອງຄະນະພັກຮາກຖານກອງບັນຊາການ ປກສ ເຂດເສດຖະກິດພິເສດສາມຫຼ່ຽມຄຳ ໄດ້ດຳເນີນໄປຢ່າງຖືກຕ້ອງ, ເພື່ອເຮັດໃຫ້ການສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ດຳເນີນເປັນປົກກະຕິ, ຖືກຕ້ອງຕາມລະບຽບຫຼັກການ, ຮັບປະກັນຄຸນນະພາບ ແລະ ທັນຕາມກຳນົດເວລາທີ່ຄະນະພັກຂັ້ນເທິງວາງອອກ, ເປັນການດຳເນີນຮ່ວມຊີວິດພາຍໃນພັກ, ສຳຫຼວດກວດກາ, ຕີລາຄາແບ່ງປະເພດສະມາຊິກພັກ ແລະ ຄັດເລືອກໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ຕາມບາດກ້າວ, ຂັ້ນຕອນ ແລະ ມາດຖານທີ່ຄະນະພັກຂັ້ນເທິງວາງອອກ.